ປ້າດ ທຸກຄົນ ເປີດຄລິບມາກໍພໍ້ກັບອາຫານການກິນບ້ານເຮົາເນາະພີ່ນ້ອງ. ສະບາຍດີ ມື້ນີ້ສະດີມມີໂອກາດມາທາງສະຫວັນນະເຂດເນາະພີ່ນ້ອງ. ເຂົ້າມາໃນເມືອງນະ ກໍເລີຍພາແວະຕະຫຼາດສາມັກຄີໄຊຄືເກົ່າພີ່ນ້ອງ, ເຊິ່ງວ່າເປັນຕະຫຼາດແລງຂາຍແນວຢູ່ແນວກິນບ້ານເຮົາທຸກຄົນ. ຕັ້ງຢູ່ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດເນາະ. ມີແນວຢູ່ແນວກິນບ້ານເຮົາລະດູນີ້ເປັນຫຍັງບໍ່ໄດ້ເລີຍພີ່ນ້ອງ. ກໍຊິເປັນໜໍ່ໄມ້ ເປັນເຫັດເນາະທຸກຄົນ. ເຫັດກໍຊິມີຫຼາຍຊະນິດ ບໍ່ວ່າຊິເປັນເຫັດເຜາະ ເຫັດລະໂງກ ເຫັດກໍ ເຫັດໄຂ່ ມີຫຼາຍຢ່າງນະທຸກຄົນ. ມີແຕ່ແນວກິນເປັນຕາແຊບພີ່ນ້ອງ. ແນວຢູ່ແນວກິນ ເຫັດປວກ ເຫັດປວກກໍເລີ່ມມີແລ້ວທຸກຄົນ. ມີແຕ່ດອກໃຫຍ່ໆ ເຂົາຕີນໃຫ້ຮຽບຮ້ອຍແລ້ວວະ. ມີແຕ່ແນວເປັນຕາແຊບພີ່ນ້ອງ. ແມງແຄງ ໂອ້ ມີແຕ່ແນວເປັນຕາແຊບ ຕາແຊບ. ແມ່ເຈ້ ມີແຕ່ແນວເປັນຕາແຊບເນາະ. ເຫັດເລີຍ ເຫັດເຜາະ ຊື້ເຫັດເຜາະມາແກງບໍ່ ໄດ້ກິນ. ແມງແຄງນະ ກະໂດດແຮງເດ້ພີ່ນ້ອງ. ໜໍ່ນີ້ນະພີ່ນ້ອງ ເຫັນກໍດີໃຈແຮງ ຊິກຣີດແຮງເລີຍ. ໂອ້ ເຫັດນະ ກະໂດດຫຼາຍແຮງເລີຍ. ໝວກກໍມີ ເຫັດນາງຟ້າ ນາງສະຫວັນ. ອາຫານປ່າຄົບເບິດເລີຍມື້ນີ້ນະ. ໄດ້ຂະໜົມອັນນັ້ນທີ່ຄິດວ່າຢາກກິນ ມີເຫັດຫູໜູວ່າຈ້ະ. ແມ່ນບໍ່? ອັນນີ້ກໍແມງແຄງພີ່ນ້ອງ ເຫັດລະໂງກກໍມີເບິດ. ມື້ນີ້ລະມີເຫັດລະໂງກ ແມງດາ ກົບ ເທົ່າໃດກໍ ເຄື່ອງດຽວກັນ ຜັກໜໍ່ກັບຜັກຕະໜູ ອັນນີ້ຄືວ່າ ຕົງນີ້ ເອົາຕົງນີ້ ປ່ຽນໜໍ່ໄມ້ກໍຊັ້ນ. ໜໍ່ໄມ້ຫຼາຍເນາະ. ພີ່ນ້ອງ ສະດີມຊິມາຊື້ເຫັດນາງຟ້າໄປໜຶ້ງກິນເນາະ ຈ້ຳແຈ່ວໝາກເລັ່ນນະ. ເພາະວ່າຖາມເບິ່ງລາຄາເຫັດປວກນະພີ່ນ້ອງ ນີ້ ຖົງນີ້ນະ ຖົງລະ 800,000 ເນາະ ປະມານ 1000 ກວ່າບາດແຫຼະທຸກຄົນ. ເພາະວ່າເຫັດປວກຍັງບໍ່ທັນໄດ້ອອກຫຼາຍເນາະ ກໍເລີຍບອກສາວຈືນວ່າ ດຽວຊິຊື້ເຫັດນາງຟ້າເມືອໜຶ້ງກິນສູ່ແມ່ດີກວ່າເນາະ ເພາະວ່າເຫັດປວກຖ້າກິນບັດເຮົາໄປຫາເອງ. ໄດ້ເຫັດແລ້ວພີ່ນ້ອງ ສະດີມຊິເມືອໜຶ້ງກິນກັບປີ້ງປາແຫ້ງ ແຈ່ວໝາກເລັ່ນເນາະພີ່ນ້ອງ. ປາແຫ້ງກະມັດລະ 10,000 ກີບ ກະປະມານ 17-18 ບາດແຫຼະທຸກຄົນເນາະ. ປາແຫ້ງຕຳແຈ່ວໝາກເລັ່ນນີ້ເຂົ້າກັນ ເຂົ້າກັນທຸກຄົນເນາະ. ປານ້ຳຂອງກະຂຶ້ນຫຼາຍເດ້ພີ່ນ້ອງຊ່ວງນີ້ນະ ບໍ່ວ່າຊິເປັນປາຂາວ ປາອີ່ຫຍັງ ມີຫຼາຍຊະນິດພີ່ນ້ອງເອີຍ. ໂຊນປາເຂົາເຈົ້າກະຊິແຍກຂາຍແຕ່ລະໝ່ອງເນາະ. ອູ້ຍ ເຫັດກະມີຫຼາຍແຮງ ບໍ່ວ່າຊິເປັນເຫັດບົດ ເຫັດຂອນຂາວ ເຫັດປວກ ເຫັດກໍ ເຫັດໄຂ່ ຫອຍກະມີພີ່ນ້ອງ ຫອຍຊາຍ ຫອຍເລັບໝາ ມີໝົດເນາະທຸກຄົນ. ໃຜມີໂອກາດມາທາງສະຫວັນນະເຂດກະຢ່າລືມມາເລາະເດີພີ່ນ້ອງ ຕະຫຼາດແລງນະ. ຊຸມສະດີມກະເລາະເບິ່ງແລ້ວພີ່ນ້ອງ ສະອອນແນວຢູ່ແນວກິນແຮງເນາະ. ເຮົາໄດ້ແລ້ວເນາະພີ່ນ້ອງ ເຮົາກະຊິເມືອກັນເດີທຸກຄົນ. ໃຜມັກກະຢ່າລືມຝາກກົດໄລກົດແຊໃຫ້ເດີ.